ຢ່າລືມກົດຕິດຕາມ. ຄຳວ່າຢ່າລືມໃນພາສາອັງກິດຊິເວົ້າຈັ່ງໃດ? ໄປເບິ່ງກັນເລີຍ. Don't forget ແປວ່າຢ່າລືມ. Don't forget. ແລ້ວຄຳວ່າ don't ເດ ເຮົາຊິໃຊ້ມັນຈັ່ງໃດ? ຊິຍົກຕົວຢ່າງມາໃຫ້ເບິ່ງຈັກ 10 ຂໍ້. ຂໍ້ທີໜຶ່ງ Don't go ແປວ່າບໍ່ໄປ. ຂໍ້ສອງ Don't know ແປວ່າບໍ່ຮູ້. ຂໍ້ທີສາມ Don't understand ແປວ່າບໍ່ເຂົ້າໃຈ. ຂໍ້ທີສີ່ Don't want ແປວ່າບໍ່ຕ້ອງການ. ຂໍ້ທີຫ້າ Don't worry ແປວ່າບໍ່ຕ້ອງຫ່ວງ. ຂໍ້ທີຫົກ Don't have ແປວ່າບໍ່ມີ. ຂໍ້ທີເຈັດ Don't have anything ແປວ່າບໍ່ມີຫຍັງເລີຍ. ຂໍ້ທີແປດ Don't like ແປວ່າບໍ່ມັກ. ຂໍ້ທີເກົ້າ Don't forget call me ແປວ່າຢ່າລືມໂທຫາຂ້ອຍເດີ. ຂໍ້ທີ 10 Don't try ແປວ່າຢ່າພະຍາຍາມເລີຍ. ຕໍ່ໄປເຮົາຊິມາສ້າງເປັນປະໂຫຍກ ນັບຕັ້ງແຕ່ຂໍ້ໜຶ່ງເຖິງຂໍ້ 10. ຂໍ້ທີໜຶ່ງ Don't go ແປວ່າບໍ່ໄປ. I don't go anywhere ຂ້ອຍບໍ່ໄດ້ໄປໃສ ຫຼືວ່າຂ້ອຍບໍ່ໄປໃສ. ຕໍ່ໄປ I'm still at home ຂ້ອຍຍັງຢູ່ບ້ານ. I'm still at home. ຂໍ້ທີສອງ Don't know ແປວ່າບໍ່ຮູ້. I don't know ແປວ່າຂ້ອຍບໍ່ຮູ້. Do you know ແປວ່າເຈົ້າຮູ້ບໍ່? ຂໍ້ທີສາມ Don't understand ແປວ່າບໍ່ເຂົ້າໃຈ. I don't understand ຂ້ອຍບໍ່ເຂົ້າໃຈ. Do you understand ເຈົ້າເຂົ້າໃຈບໍ່? ຂໍ້ທີສີ່ Don't want ບໍ່ຕ້ອງການ. I don't want to go ຂ້ອຍບໍ່ຢາກໄປ. I don't want to go. I don't want to live without you ຂ້ອຍບໍ່ຢາກຢູ່ໂດຍທີ່ບໍ່ມີເຈົ້າ. I don't want to live without you. ຂໍ້ທີຫ້າ Don't worry ບໍ່ຕ້ອງເປັນຫ່ວງ. Don't worry me ບໍ່ຕ້ອງເປັນຫ່ວງຂ້ອຍ. I can take care myself ຂ້ອຍດູແລຕົວເອງໄດ້. I can take care myself. ຂໍ້ຫົກ Don't have. I don't have money ຂ້ອຍບໍ່ມີເງິນ. I don't have money. ຂໍ້ທີເຈັດ Don't have anything ບໍ່ມີຫຍັງເລີຍ. I don't have anything to do ຂ້ອຍບໍ່ມີຫຍັງເຮັດ. I don't have anything to do. ຂໍ້ທີແປດ Don't like ບໍ່ມັກ. I don't like coffee ຂ້ອຍບໍ່ມັກກາເຟ. I don't like coffee. ຂໍ້ທີເກົ້າ Don't forget call me ຢ່າລືມໂທຫາຂ້ອຍເດີ. Don't forget take care yourself ຢ່າລືມດູແລຕົວເອງເດີ. Don't forget take care yourself. ຂໍ້ທີ 10 Don't try ຢ່າພະຍາຍາມເລີຍ. Don't try to do it ຢ່າພະຍາຍາມເຮັດມັນເລີຍ. Don't try to do it. ກະລຸນາກົດປຸ່ມຕິດຕາມເພື່ອຮັບແຈ້ງເຕືອນວິດີໂອຕໍ່ໄປ.